ພະແນກການເງິນແຂວງຜົ້ງສາລີ ເຂົ້າຮ່ວມພິທີສະເຫຼີມສະຫຼອງວັນສ້າງຕັ້ງຂະແໜງການເງິນຄົບຮອບ 75 ປີ ແບບທາງໄກ. ພິທີໄດ້ຈັດຂຶ້ນໃນວັນທີ 31 ຕຸລາ 2025 ນີ້, ເຊິ່ງມີຈຸດສູນກາງພິທີຈັດຂຶ້ນທີ່ຫໍປະຊຸມແຫ່ງຊາດຫຼັກ 6 ນະຄອນຫຼວງວຽງຈັນ, ໂດຍການເປັນປະທານຂອງທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ, ເປັນກຽດເຂົ້າຮ່ວມພິທີຂອງທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ. ສ່ວນແຂວງຜົ້ງສາລີນຳພາເຂົ້າຮ່ວມໂດຍທ່ານ ທັນວາ ມາໄລສິນ ຄະນະພັກຮາກຖານ, ຮອງຫົວໜ້າພະແນກການເງິນແຂວງຜົ້ງສາລີ, ຢູ່ຫ້ອງປະຊຸມຊັ້ນ 5 ສຳນັກງານປົກຄອງແຂວງຜົ້ງສາລີ, ພ້ອມດ້ວຍບັນດາທ່ານຄະນະພະແນກ, ຫົວໜ້າຂະແໜງ, ຮອງຂະແໜງ, ຕະຫຼອດຮອດພະນັກງານລັດຖະກອນພາຍໃນພະແນກການເງິນແຂວງເຂົ້າຮ່ວມ. ໃນພິທີໄດ້ຮັບຊົມວິດີໂອມູນເຊື້ອການເຕີບໃຫຍ່ຂະຫຍາຍຕົວຂອງຂະແໜງການເງິນ ໃນຕະຫຼອດໄລຍະ 75 ປີທີ່ຜ່ານມາ, ຮັບຟັງບົດສຸນທອນພົດຈາກທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ, ເຊິ່ງຕະຫຼອດໄລຍະ 75 ປີການເງິນແມ່ນມາເຖິງປັດຈຸບັນ ວັນທີ 13 ສິງຫາ 2025 ຂະແໜງການເງິນຄົບຮອບ 75 ປີ, ເຊິ່ງມີຫຼາຍດ້ານທີ່ໄດ້ຮັບການປ່ຽນແປງໃໝ່ ບົນພື້ນຖານຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນລະບົບເສດຖະກິດໃນໄລຍະໃໝ່, ເຊິ່ງຕ້ອງໄດ້ສືບຕໍ່ປັບປຸງບັນຫາຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ງົບປະມານ ແລະ ໜີ້ສິນ, ສູ້ຊົນໄປຕາມທິດຫັນເປັນທັນສະໄໝຕ່າງໆ, ສືບຕໍ່ປະຕິບັດໜ້າທີ່ບຸລິມະສິດຕົ້ນຕໍຂອງຂະແໜງການເງິນໃນ 5 ປີຕໍ່ໜ້າ, ແຕ່ປີ 2025 ຫາ 2029 ຕ້ອງກອບກູ້ສະພາບເສດຖະກິດການເງິນໃຫ້ກັບຄືນສູ່ສະພາບປົກກະຕິ ໃຫ້ມີຜົນສຳເລັດຢ່າງຈົບງາມ. ສະຫຼຸບແລ້ວ, ແນວທາງປ່ຽນແປງໃໝ່ຂອງພັກເຮົາ ໄດ້ຜ່ານຂະບວນວິວັດແຫ່ງການຄົ້ນຄວ້າ ແລະ ປະກອບສ້າງມາເປັນກ້າວໆ, ເປັນຂັ້ນ ແລະ ເປັນລະບົບ, ໄດ້ມີການບູລະນະເພີ່ມເຕີມໃຫ້ຄ່ອຍໆສົມບູນຂຶ້ນຕາມເງື່ອນໄຂສະພາບການຕົວຈິງຂອງປະເທດ. ກອງປະຊຸມໃຫຍ່ຄັ້ງທີ 4 ຂອງພັກ ໄດ້ຮັບຂີດໝາຍປ່ຽນແປງໃໝ່ຮອບດ້ານຢູ່ປະເທດເຮົາ. ກອງປະຊຸມໃຫຍ່ຄັ້ງທີ 5 ທີ 6 ທີ 7 ທີ 8 ທີ 9 ທີ 10 ທີ 11 ໄດ້ສືບຕໍ່ຢືນຢັນທັດສະນະ ແລະ ຜັນຂະຫຍາຍແນວທາງການປ່ຽນແປງໃໝ່ຂອງພັກ.